ສະບາຍດີທຸກຄົນ ມາມື້ນີ້ຊິພາເບິ່ງນ້ຳຄືເກົ່າບາດນີ້ ນ້ຳຂຶ້ນຫຼາຍກວ່າເກົ່າເດ້ບາດນີ້ ພຸ້ນ. ຄລິບກ່ອນເຂົາລົງຈະເປັນຕອນເຊົ້າເນາະ ຄລິບນີ້ຈະເປັນຕອນແລງ ເປັນຄລິບຕອນແລງນີ້ ຫວ່າງເຊົ້າຂ້ອຍ ຫວ່າງເຊົ້າກໍຖ່າຍຄລິບໄປແລ້ວເນາະ ແລ້ວກໍໂພສລົງໄປລຽບຮ້ອຍ. ມາເບິ່ງຕອນແລງບາດນີ້ທຸກຄົນ ຂ້ອຍຂຶ້ນໄປເທິງເຮືອນ ເຮັດວຽກຢູ່ເຮືອນແປັບດຽວໜຶ່ງ ກັບລົງມານ້ຳພຸ້ນ ຂຶ້ນຮອດເຮືອນແລ້ວທາງໃຕ້ນະ ທາງເໜືອຂຶ້ນຮອດເຮືອນແລ້ວ ດຽວຂ້ອຍຊິພາໄປເບິ່ງທາງເໜືອ. ດຽວຂ້ອຍຊິພາຍ່າງມາເບິ່ງທາງໃຕ້ກ່ອນເນາະ ນ້ຳຂຶ້ນໄວແຮງນີ້ທຸກຄົນເດ້. ອັນນີ້ຄືບັນຍາກາດຕອນແລງເດີ ໜ້າແຄມບ້ານຄືເກົ່າເນາະທຸກຄົນ ແຄມບ້ານຄືເກົ່ານີ້. ດຽວຊິພາຊຸມເຈົ້າຍ່າງມາທາງໃຕ້ເນາະ ນີ້ແຫຼະ ໃກ້ໆນີ້ແຫຼະ ພາເບິ່ງນ້ຳ. ມີແຕ່ຕັກແຕນນີ້ບິນວຶງໆໆ ຢຽບ ມີແຕ່ຕັກແຕນບິນ ປ້າຍເຂົ້າ ມີແຕ່ຕັກແຕນເບິດປ້າຍເຂົ້າ ນ້ຳຖ້ວມ. ນີ້ແຫຼະທຸກຄົນເອີຍ ນາແຄມບ້ານ ເຂົ້າງາມ ພໍເຂົ້າງາມແລ້ວກໍນ້ຳກໍມາຖ້ວມ. ນ້ຳມາຖ້ວມນຳທຸກຄົນ ຖ້ວມຍາມນີ້ກໍບໍ່ເປັນຫຍັງດອກ ຢ່າມາຖ້ວມຍາມມັນຖອກ ຫຼືວ່າຍາມມັນເປັນໝາກກໍພໍເນາະ. ມາ ອັນນີ້ຂ້ອຍຈະຍ່າງມາຮອດແຕ່ນີ້ເດີ ທາງຫຼັງ ທາງພຸ້ນກໍບໍ່ໄດ້ໄປຕໍ່ເນາະ ເພາະວ່ານາຂ້ອຍກໍສຸດແຕ່ສ່ຳນີ້ແຫຼະ. ໂອ້ ມັນແດງພຸ້ນເດ້ ມັນແດງກັດຕີນ ໂອ້ ກັດເຕັມເກີບເລີຍ ມັນແດງໄພເນາະ. ນີ້ ຮ່ອງນີ້ ນ້ຳລ້ວນລະເນາະ. ອັນນີ້ກໍໄຮ່ນານີ້ເດີ ໃຫ້ເບິ່ງໄຮ່ນາ ໄຮ່ຕໍ່ໄປກະເປັນຮົ້ວ ທາງໃນກະເປັນເຮືອນເຂົາເຈົ້າເນາະ. ນ້ຳຂຶ້ນມາ ແຕ່ວ່າທາງນີ້ມັນສູງກວ່າທາງເຮືອນຢູ່ ມັນສູງກວ່າທາງເຮືອນຂ້ອຍທາງນີ້. ໂອ້ ມັນແດງ ໂອ້ ມັນແດງໄຟ ແລ້ວທຸກຄົນ ທາງໃຕ້ສ່ຳນີ້ແຫຼະ. ນ້ຳມັນຂຶ້ນ ມັນລ້ວນຮ່ອງ ນ້ຳຍັງໄຫຼຂຶ້ນ ຫຼືວ່າມັນຢູ່ແລ້ວບໍ່ວະ? ຍັງໄຫຼຂຶ້ນຢູ່ນ້ຳນະ ຍັງໄຫຼຂຶ້ນຢູ່. ຖ້າແມ່ນມື້ແລງຝົນຕົກອີກນີ້ ຂຶ້ນພຸ້ນແຫຼະ ຄຸງເຮືອນມັບເນາະທຸກຄົນ. ໄປ ດຽວຊິພາໄປເບິ່ງທາງເໜືອບາດນີ້ ທາງເຮືອນຂ້ອຍພຸ້ນເນາະ. ດຽວຊິໄປເບິ່ງທາງເຮືອນ ໂຊນທາງເຮືອນຂ້ອຍບາດນີ້ ດຽວຊິພາຍ່າງໄປເບິ່ງ. ຂ້ອຍຢ້ານເດນີ້ນະ ຂ້ອຍຈັບໂທລະສັບແບບນີ້ ຂ້ອຍຢ້ານໂທລະສັບມັນຫຼຸດຕົກນ້ຳຕຸ່ມລົງ. ນີ້ແຫຼະ ເດ້ ນ້ຳມັນຂຶ້ນມາຮອດໄຮ່ນີ້ແຫຼະ. ຖ້າແມ່ນເຂົ້າໄປອີກໄຮ່ໜຶ່ງກໍຖືວ່າເກືອບປຸ້ງຮົ້ວເລີຍແຫຼະ ແຄມບ້ານ. ເພາະວ່ານາແຊງດຽວນີ້ທຸກຄົນ ນາແຊງມັນຕື້ນ ມັນບໍ່ຄືແຕ່ເກົ່າ. ແຕ່ເກົ່ານາແຊງມັນເລິກຢູ່ເນາະ ແຕ່ເກົ່າ ເຂົາວ່າແຕ່ເກົ່າກໍຫຼາຍປີເຕີບແລ້ວ ປະມານ 10 ປີພຸ້ນຈັກ 10 ກວ່າປີພຸ້ນ ນາແຊງມັນຍັງເລິກຢູ່. ນ້ຳສ່ຳໃດສ່ຳໜຶ່ງມັນບໍ່ຂຶ້ນງ່າຍດອກ. ອັນນີ້ຝົນຕົກລິນໜ້ອຍດຽວກໍນ້ຳຂຶ້ນມາເລີຍ ເພາະວ່າບຶງແຕ່ກີ້ມັນເລິກເນາະທຸກຄົນ. ມາດຽວນີ້ນ້ຳມັນເອົາດິນມາຖົມນາແຊງ ມັນເລີຍຕື້ນ. ນ້ຳມາໜ້ອຍດຽວກໍອັນນີ້ແຫຼະ ຖ້ວມຂຶ້ນມາເລີຍ. ເບິ່ງນີ້ເນາະ ດຽວຊິພາຍ່າງເບິ່ງທາງເໜືອສຸດເລີຍ ຫຼືວ່າຊິເຂົ້າໃນເຮືອນບໍ່ວະ? ຖ້າແມ່ນເຮົາຍ່າງທາງນອກນີ້ບໍ່ໄດ້ເດ້ທຸກຄົນເດ້ເນາະ. ຖ້າແມ່ນເຮົາຍ່າງທາງນອກນີ້ບໍ່ໄດ້ ເພາະວ່ານ້ຳມັນຂຶ້ນມາແລ້ວ. ຝົນຕົກມື້ຄືນນີ້ກັບມື້ນີ້ ນີ້ ນ້ຳຂຶ້ນມາຮອດພີ້ເດ້. ນີ້ ໄຮ່ໃຫຍ່ນີ້ ໄຮ່ໃຫຍ່ຫົວເຮືອນຂ້ອຍນີ້ ນີ້ ອັນນີ້ເຮືອນຂ້ອຍນີ້. ນ້ຳ ຖ້າແມ່ນເຂົ້າໄຮ່ນີ້ຖືວ່າແມ່ນຄູ ຖ້າແມ່ນນ້ຳເຂົ້າໄຮ່ນີ້ນະ ຖືວ່າຮອດເຮືອນຂ້ອຍເລີຍນີ້. ນ້ຳນີ້ທາງຫຼັງຂ້ອຍເລີຍນີ້ ເຫັນບໍ່? ນີ້ ໄປ ດຽວຂ້ອຍຊິພາມາເບິ່ງຢູ່ໂຊນນີ້ເດີບາດນີ້. ດຽວຊິຢຸດຄລິບກ່ອນ. ໂອເຄ ມາຮອດຫົວເຮືອນແລ້ວ. ນີ້ ອັນນີ້ເຮືອນນ້າສາວຂ້ອຍເດ້ນີ້ ເບິ່ງນີ້ ເດີ ຂ້ອຍຊິໃຫ້ເບິ່ງເດີນີ້ ເດີ່ນເຮືອນ ຈຶບໆໆ ເດີ່ນທາງຫຼັງເຮືອນໃດ ຈຶບໆໆ ຄຸກນ້ຳປັບເລີຍ. ແທ້ຈິງນະ ນ້ຳມັນກໍບໍ່ຫຼາຍດອກ ມັນເປັນແບບ ນາແຊງມັນຕື້ນກວ່າເກົ່າເດ້ທຸກຄົນ. ນາແຊງມັນຕື້ນກວ່າເກົ່າເລີຍ ນ້ຳໜ້ອຍດຽວມັນກໍເຮັດຄືມັນຂຶ້ນສູງບາດນີ້ເນາະ. ອັນນີ້ກໍກ້ວຍ ຂ້ອຍຕັດເລີຍ ລາວບອກວ່າໃຫ້ເອົາເບິດ ຕັດເລີຍ ຍ້ອນກໍບໍ່ຈົ່ງອີກ ວ່າເຮັດເນາະ. ເບິ່ງນ້ຳມັນຂຶ້ນມານີ້ ຮອດເດີ່ນຫຼັງເຮືອນເລີຍ ຮອດເດີ່ນຫຼັງເຮືອນ. ເຕົາອີ່ພໍ່ ເບິ່ງ ເຕົາພໍ່ໃຫຍ່ຄຳໄພ ນ້ຳຖ້ວມ. ອັນນີ້ກໍເຮືອນ ນີ້ ແບບນາແຊງມັນຕື້ນກວ່າເກົ່າເດ້ທຸກຄົນ ນາແຊງມັນຕື້ນກວ່າເກົ່າແລ້ວ ຝົນຕົກນິດໜຶ່ງແລ້ວນ້ຳຖ້ວມໂລດ. ຕົ້ນນີ້ຂຶ້ນໄດ້ເດ້ນີ້ ນີ້ເບິ່ງ ຊິໃຫ້ເບິ່ງນີ້ ເຫັນບໍ່ ຂຶ້ນແລ້ວນີ້ ນີ້ ໄຫຼຂຶ້ນມາແລ້ວເນາະ. ຄາດວ່າຖ້າແມ່ນຝົນຕົກອີກມື້ແລງນີ້ ອາດຈະຂຶ້ນມາຮອດບ່ອນຂ້ອຍຢືນພຸ້ນແຫຼະ ຖ້າແມ່ນຝົນຕົກອີກມື້ແລງເດ້. ແຕ່ວ່າຂ້ອຍກໍງົງວ່າຝົນຕົກນີ້ວ່ານ້ຳໃນໄຮ່ນາຄືບໍ່ມີຫວາ ນ້ຳໃນໄຮ່ນາບໍ່ຫົງ. ຝົນຕົກແປັບດຽວໜຶ່ງນ້ຳຂຶ້ນເບິດ. ອໍ ຂ້ອຍຢາກພາຈຸເຈົ້າໄປເບິ່ງໃນສວນນະບະ ຂ້ອຍໄປໄດ້ຫວາ. ໂອ້ ດຽວຂ້ອຍໄປບໍ່ໄດ້ ນ້ຳມັນເລິກ. ເບິ່ງຢູ່ຊ່ຳນີ້ກໍພໍເນາະ. ນີ້ ສວນພຸ້ນຂ້ອຍໄປບໍ່ໄດ້ ນອກເສຍຈາກພຸ້ນເຂົ້າທາງໃນບ້ານ ອອກໄປທາງພຸ້ນ. ອັນນັ້ນກໍເປັນໜອງສະພັງເນາະ ໜອງບ້ານ ໜອງລວມຢູ່. ນີ້ແຫຼະ ເບິ່ງໃກ້ຊ່ຳນີ້ກໍໄດ້ເນາະ. ເບິ່ງນ້ຳມັນຂຶ້ນມາຮອດພີ້ແລ້ວ ມັນຊິເຂົ້າຮອດຫ້ອງນ້ຳນ້າສາວຂ້ອຍເລີຍ. ນີ້ເຫັນບໍ່ ຫ້ອງນ້ຳນ້າສາວຂ້ອຍໃກ້ໆນີ້ ເຫັນບໍ່ ນ້ຳກໍຊິຂຶ້ນມາເດ້. ນີ້ແຫຼະທຸກຄົນເອີຍ ມາອັບເດດຕອນແລງກໍຊິປະມານນີ້ທຸກຄົນເອີຍເນາະ ກໍຊິປະມານນີ້. ຖ້າແມ່ນຝົນຕົກອີກ ຫຼືວ່າແນວໃດອີກ ດຽວຂ້ອຍຊິອັບເດດໃຫ້ເບິ່ງອີກເທື່ອໜຶ່ງ. ຄລິບນີ້ເນາະທຸກຄົນເນາະ ກໍຊິຂໍລາໄປກ່ອນ ຫຼືວ່າຈົບໄປກ່ອນທຸກຄົນເອີຍ. ເປັນແນວໃດກໍຝາກເປັນກຳລັງໃຈໃຫ້ບ່າວໄນເດີ ເພື່ອເຮັດຄລິບຕໍ່ໆໄປເນາະທຸກຄົນເນາະ. ໃນຊ່ວງທີ່ເຮົາຢູ່ບ້ານກໍຊິພະຍາຍາມເຮັດຄລິບຫຼາຍໆທຸກຄົນເອີຍ. ດຽວໄປເຈີກັນຄລິບໜ້າ ຄລິບນີ້ຂໍລາໄປກ່ອນທຸກຄົນ ສະບາຍດີ.